ວິທີຖອນເງິນໂບຣກເກີ MH ລັອກອິນເຂົ້າລະບົບຂອງຕົວເອງ. ຫຼັງຈາກນັ້ນເຂົ້າໄປບ່ອນວິດດໍ. ຫຼັງຈາກນັ້ນເລືອກທະນາຄານ, ເຕີມທາງໃດຖອນທາງນັ້ນ, ເຕີມທາງການຄ້າກໍຖອນທາງການຄ້າ, ເຕີມກີບກໍຖອນກີບ, ເຕີມໄບແນນກໍຖອນທາງໄບແນນ, BEP20 ກໍຖອນທາງ BEP20, TRC20 ກໍຖອນທາງ TRC20. ຫຼັງຈາກເຮົາເລືອກແລ້ວ ເຮົາກໍຖອນກຳໄລເນາະ, ຕົ້ນທຶນເຮົາຈົ່ງໄວ້ ກຳໄລຢູ່ທີ່ 514 ຫຼຽນ, ຕົ້ນທຶນເຮົາແມ່ນ 10,000 ຫຼຽນ ເອົາໄວ້ກັອບປີ້ເທຣດຕໍ່. ຫຼັງຈາກນັ້ນເຮົາໄປຄັດລັອກ BEP20 ເພາະວ່າເຮົາເຕີມທາງໄບແນນ BEP20 ເນາະ, ຄັດລັອກກະເປົາມາໃສ່. ກວດເບິ່ງວ່າຖືກຕ້ອງຫຼືບໍ່ ກະເປົາເຮົາ ແລະ ສັນຍານຖືກຕ້ອງແລ້ວຫຼືຍັງ. ສ່ວນ WD buy to toto ນີ້ແມ່ນໃສ່ຫຍັງກະໄດ້ ແລ້ວແຕ່ສະດວກເນາະ, ລະຫັດກົງ ລະຫັດແຟນ ລະຫັດຜູ້ກ່ຽວ ຫຼືວ່າສັນຍະລັກ. ຫຼັງຈາກນັ້ນເຮົາກໍຄັດລັອກໂຕນີ້ເນາະ, ເລື່ອນໂຕນີ້ກ່ອນ ເພື່ອໃຫ້ມັນຮູ້ວ່າເຮົາບໍ່ແມ່ນ AI. ມັນຈະສົ່ງໂຄດໄປຫາຈີເມວເຮົາ ແລ້ວເຮົາກໍໄປເອົາໂຄດລະຫັດຢູ່ທີ່ຈີເມວມາວາງເຂົ້າໃສ່ໃຫ້ມັນທັນໃນເວລາທີ່ມັນກຳນົດນີ້ເນາະ 1 ນາທີ. ຫຼັງຈາກນັ້ນກໍຊັບມິດໄປ. ຖືວ່າສັກເຊັສເນາະ. ສັກເຊັສແລ້ວເຮົາມາກວດເບິ່ງຈີເມວ ມັນມີຂໍ້ຄວາມອີ່ຫຍັງ ມັນໃຫ້ຄອນເຟີມ ກໍກົດຄອນເຟີມໄປ ຕອບຂໍ້ຄວາມມັນໄປເນາະ.